ສະບາຍດີເດີນະບ່າວຊາຍ ແລະ ໂດຍ ແລ້ວກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີສະຫວັດດີເບິດສູ່ຄູ່ສູ່ຄົນເດີ. ໂດຍ ສະບາຍດີ. ສະບາຍດີເດີພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງໄທ ຫຼືວ່າຝັ່ງລາວ ທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍ ກໍໃຫ້ມີຄວາມສຸກຄວາມຈະເລີນເດີພີ່ນ້ອງ. ເອົ້າ ກ່ອນອື່ນກະມາເຮືອນນ້ອງກະເດີຍພີ່ນ້ອງເອີຍ ມາອັບເດດ. ໂອ້ ພີ່ນ້ອງ ເຂົາມາເກັບກາເຟພີ່ນ້ອງເອີຍ. ໂອ້ ຫຼາຍເດ້ກາເຟ ເຂົາຕາມຫົວ. ກາເຟ ກາເຟ ຄັກອີ່ຫຼີ ເປັນເລື່ອງເລີຍ. ສະບາຍດີເດີອ້າຍ ສະບາຍດີເດີ. ແປງຫ້ອງ ເອົາຫ້ອງນ້ຳພີ່ນ້ອງ. ສະບາຍດີເດີອ້າຍດາ. ສະບາຍດີ. ອ້າວ ເຈີນ້ອງກະເດີຍບັດນີ້. ສະບາຍດີເດີ ນ້ອງກະເດີຍ. ສະບາຍດີເດີນະບ່າວຊາຍ ແລະ ໂດຍ ແລ້ວກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຢູ່ຕ່າງປະເທດ ແລະ ບ້ານເຮົາ ຂໍສະບາຍດີສະຫວັດດີເບິດສູ່ຄູ່ສູ່ຄົນເດີ. ໂດຍ ສະບາຍດີ ສະບາຍດີ. ຈັ່ງໃດຫ້ອງນ້ຳນີ້ ຄືບໜ້າໄປຫຼາຍເດ້ນີ້ເນາະ. ທັງບ່າວມິກເພິ່ນ ແລ້ວກະບ່າວອະນຸງ ອ້າຍບ່າວອະນຸງເພິ່ນມາເຮັດເນາະ ເຮັດຫ້ອງນ້ຳນ້ອງກະເດີຍເພິ່ນ. ຄ່ຳມືດແລ້ວເດ້ ຍັງບໍ່ທັນເມືອພີ່ນ້ອງ ເພິ່ນຊິແລ້ວ. ໄປ ໄປເບິ່ງກັນພີ່ນ້ອງ. ຝັ່ງນີ້ ມື້ວານນີ້ ເຮັດຫ້ອງນ້ຳນ້ອງກະເດີຍ ງາມແລ້ວເດ້ເນາະ. ໂດຍ. ສາບແລ້ວບໍ່? ໂດຍ. ຍັງບໍ່? ຮະ? ສາບແລ້ວບໍ່ນີ້? ເອີ ມັນບໍ່ແຫ້ງອີ່ຫຼີ ລໍ ໄປເບິ່ງຫ້ອງນີ້ອີກ ຫ້ອງນີ້ຊິແລ້ວແຫຼະ ມື້ອື່ນມື້ຮືແລ້ວເນາະ ນ້ອງກະເດີຍ. ໃສ? ໂດຍ. ແລ້ວແລ້ວ ມື້ອື່ນມື້ຮືແລ້ວນະ. ມື້ອື່ນບ່າວຊາຍກັບບ່າວມິກມາ. ໂດຍ. ມື້ນີ້ສາບມື້ນີ້ ໝົດມື້ບໍ່? ຕອນແລງເນາະ ມາຕອນແລງ. ພີ່ນ້ອງເອີຍ ຄ່ຳແລ້ວເດ້ນີ້ກະ. ພີ່ນ້ອງ ຄ່ຳມືດແລ້ວເດ້ ທາງນ້ອງກະເດີຍເພິ່ນກະຊິເກັບ ບ່າວຊາຍກະຍັງບໍ່ທັນໄດ້ເກັບຊ້ຳ ໃຫ້ເພິ່ນເກັບກ່ອນພີ່ນ້ອງ. ເກັບຄຸປູນ ສາບ ມື້ອື່ນອີກຊິໄດ້ສາບພີ່ນ້ອງ. ສະບາຍດີນ້ອງທິບພະຈັນ. ຍິ້ມເລີຍພີ່ນ້ອງເອີຍ ເພິ່ນເປັນຄົນອາລົມດີເນາະ. ພີ່ນ້ອງ ເປັນຈັ່ງໃດກະຝາກເບິ່ງ ດຽວມື້ອື່ນກະຊິມາຕໍ່ເຕີມອີກພີ່ນ້ອງເອີຍ. ຍິ້ມເລີຍເນາະ. ໂດຍ. ນ້ອງທິບພະຈັນເຮັດຫຍັງ? ລ້າງຄຸແລ້ວບໍ່? ຄ່ຳມືດເລີຍເດ້ເນາະ. ແລ້ວບໍ່? ໄດ້ບໍ່ລະ? ມາມິດ. ໄດ້ຢູ່ ງາມເລີຍ. ໄດ້ແລ້ວ. ໂອ້ ແຮງເດ້. ແຂງເນາະ. ເອີ ແຂງ. ສາບອີກບໍ່? ຫຶ? ຊິສາບອີກບໍ່? ມັນມີບ່ອນບໍ່ແຫ້ງນຳ. ໄດ້ແລ້ວ ໄດ້ແລ້ວສ່ຳນີ້. ດຽວອັນນັ້ນກະມັນແຕກກັບອັນນັ້ນໃໝ່. ຕົວນີ້ໄດ້ຊື້ໃໝ່ ຟອງນ້ຳຕົວນີ້. ຕົວນີ້ ມື້ອື່ນເນາະ. ເອີ. ມື້ອື່ນສາບທາງຫຼັງນຳບໍ່ ຫຼືວ່າທາງໜ້າອີກ? ຮະ? ວ່າຝັ່ງນັ້ນບໍ່? ເອີ ທາງນີ້ແຫຼະ ທາງຫຼັງ. ຍັງຝັ່ງຫຼັງນີ້. ທາງຫຼັງນີ້ຄັບ. ຫຶ? ທາງຫຼັງນີ້ຄັບ. ທາງຫຼັງ ຈັກ ສາບເລີຍ. ສາບເລີຍ. ສາບໝົດເລີຍ ໝົດເລີຍແຫຼະ. ມື້ອື່ນພຸ້ນນະ ຍັງຝັ່ງນັ້ນອີກ. ດຽວສາບເລີຍ. ໃສ່ນ້ອງທິບພະຈັນ. ນ້ອງກະເດີຍແນວສາບ. ພາ ຕົວເຈົ້າລ້າງພຸ້ນ. ເອີ ເອົາຕົວລ້າງ ມັນຈຶ່ງອັນນັ້ນເນາະ. ໂອເຄ. ຊ່ອງນີ້ເປັນຊ່ອງເຈີນ້ອງກະເດີຍຄັ້ງແລກໄດ໋ນີ້ ຄັ້ງແລກເດ້ອ້າຍ. ມື້ນັ້ນເຮົາມາກໍຍັງບໍ່ເຈີເດ້ ມື້ນັ້ນເຮົາມາເປີດອັນນັ້ນ ເຮົາມາເຮັດກ່ອນ ແຕ່ຍັງບໍ່ທັນເຫັນເພິ່ນ ເພິ່ນໄປເກັບກາເຟເນາະ ເກັບກາເຟນ້ອງກະເດີຍ. ໂດຍ. ໄດ້ເທົ່າໃດໄປເກັບມື້ນັ້ນ? ບໍ່ໄດ້. ບໍ່ໄດ້. ໂດຍ ມື້ນັ້ນເກັບສອງຄົນນຳໝູ່. ສອງຄົນ. ໂດຍ. ແບ່ງກັນຄົນລະເທົ່າໃດ? ແສນ ແສນ 150,000. ຄົນລະ 150,000. ອໍ ມັນບໍ່ມາກບໍ? ແບບມັນແລ້ວໄວ. ມັນແລ້ວໄວ. ໂອ້ ມັນເລີ່ມຊິໝົດແລ້ວກາເຟກັນເນາະ. ໂດຍ. ຖ້າມັນມາຈຶ່ງໄດ້ໄປອີກນັ້ນນີ້ ແມ່ນບໍ່ນ້ອງກະເດີຍ? ໂດຍ. ກະເອົາແຫຼະ ມັນບໍ່ມາກກະໄດ້ຄົນລະແສນປາຍ ກະໄດ້ຫຼາຍເຕີບແລ້ວ. ດີກວ່າຢູ່ຊື່ໆແຫຼະ. ຖ້າເປັນເງິນບາດກໍເທົ່າ 200 200 ເງິນບາດເນາະ. ໂດຍ ເປັນເງິນບາດ 200 ເອົາແລ້ວ ຄ່າແຮງ ວັນລະ 200. ວັນໜຶ່ງ 200 200 ບາດ. 200 300 ເດ້. 200 ແສນບໍ່? ສອງ ຄົນລະ 150,000 150,000 ມັນກໍໄດ້. ໂດຍ. 150,000 150,000 ກໍຫຼາຍເຕີບ. 200 ປາຍ 200 ປາຍຫຼຽນ 200 ປາຍບາດ. 200 ບາດ. ຄ່ຳມືດແລ້ວເດ້ ເຮົາກໍເຮັດວຽກຈົນຄ່ຳ ພີ່ນ້ອງເອີຍ. ຄ່ຳແລ້ວແຫຼະ. ເຮັດແນວໃດ? ມື້ນັ້ນຈົນນ້ອງກໍເລີຍໄລ່ເມືອເນາະ. ມື້ນັ້ນຈົນໄລ່ເມືອເນາະ. ເມືອລະ ໃຫ້ເມືອ ເມືອລ້ານໃຫ້ເຮືອນ. ເຮັດແນວໃດ? ມັນບໍ່ແລ້ວ ມັນບໍ່ໝົດປູນ ບໍ່ເປັນເມືອອີກ. ເອົາຈົນໝົດປູນ ຄ່ຳກໍເຮັດຢູ່ຫັ້ນລະ ເຮັດຈົນແລ້ວ. ລ້ານເດ້ເມືອ ລ້ານໃຫ້ເພິ່ນ ເມືອ ເມືອ ເມືອ. ໂດຍ. ຫ່ວງເບົາລົງ. ນ້ອງກະເດີຍຢືນໃຫ້ກຳລັງໃຈ ພໍແລ້ວ. ບ່າວມິກເພິ່ນກໍຈົນເກີບຂາດພີ່ນ້ອງ. ເກີບຂາດເລີຍ ມາມື້ ສອງມື້ນີ້ເພິ່ນມາເກີບຂາດພີ່ນ້ອງ. ສູ້ຊົນອີ່ຫຼີ ສູ້ຊົນຈົນແບບວ່າເກີບຂາດເລີຍພີ່ນ້ອງ. ໂອ້ຍ ນ້ອງທິບພະຈັນເພິ່ນໄປລີ້ຢູ່ປະຕູ. ມືດແລ້ວເດ້ພີ່ນ້ອງເອີຍ ຄ່ຳມືດແລ້ວ. ຈັ່ງໃດ ໄປບຸນຊ່ວງເຮືອມ່ວນບໍ່? ມ່ວນ. ຄັ້ງແລກບໍ່? ໂດຍ. ໂອ້ ຄັ້ງແລກໄປ ຄົນຫຼາຍເນາະ. ໂດຍ. ຕື່ນເຕັ້ນບໍ່ໄປ? ຕື່ນເຕັ້ນ. ນ້ອງກະເດີຍໄປ ແຮ່ງຕອນໄປຖ່າຍຮູບກັບຄົນດັງແຮ່ງຕື່ນເຕັ້ນ. ໂອ້ ເຈົ້າບໍ່ແມ່ນບໍ່ຄົນດັງ? ເຈົ້າກໍຄົນດັງເລີຍ ຄົນດັງກັບຄົນດັງເຈີກັນ ໄດ້ຢູ່ຕື່ນເຕັ້ນອີກ. ເຂົາບໍ່ຮູ້ເຈົ້າບໍ່? ເຂົາບໍ່ຮູ້. ໂອ້ ແມ່ນ ເຂົາບໍ່ໄດ້ທັນເຫັນເນາະ. ບໍ່ໄດ້ຕິດຕາມເດ້ ບໍ່ໄດ້ຕິດຕາມ FC ມີແຕ່ນ້ອງກະເດີຍເປັນ FC ເຂົາ ແມ່ນນ້ອງກະເດີຍ. ກໍບໍ່ໄດ້ຕິດຕາມເພິ່ນເນາະ. ໂດຍ ເຂົາຕິດຕາມ ເຂົາກໍຊິຂໍຖ່າຍຮູບນ້ອງຕໍ່ມັນ. ເຂົາບໍ່ເຫັນດອກ ສາຍບຸນມັນກໍຕ່າງ ສາຍຄອນເທັນກໍຕ່າງນີ້. ສາຍຄອນເທັນກັບສາຍຂາຍເຄື່ອງເພິ່ນເນາະ. ແມ່ນບໍ່ນ້ອງເດີຍ? ໂດຍ. ນີ້ສາຍບຸນພີ່ນ້ອງເອີຍ ສາຍບຸນກັບສາຍຄອນເທັນ. ຖ້າຄົນບໍ່ຮູ້ ຈັ່ງໃດ? ແບບ ນ້ອງທິບພະຈັນ ຄົນນັ້ນແທ້ນັ້ນ ມ່ວນບໍ່ໄປຊ່ວງເຮືອ? ອ້າຍທິບພະຈັນນີ້ ມ່ວນ. ໄດ້ຫຍັງແດ່ມາຊ່ວງເຮືອ? ແຕ່ແບບເຂົາຊິວ່າຢູ່ກ້ອງຄືນີ້. ໂອ້ ງາມເນາະ. ບໍ່ແມ່ນ ເຂົາວ່າຢູ່ກ້ອງຕົວນ້ອຍ. ເຂົາກໍເບິ່ງຢູ່ບໍ່? ເບິ່ງ. ຮະ? ເບິ່ງ ເພິ່ນ ອ້າຍທິບພະຈັນນີ້ເບິ່ງ ພວກນ້ອງ. ເບິ່ງບໍ່? ເບິ່ງບໍ່? ເຂົາຕິດຕາມບໍ່? ຕິດຕາມ. ໄດ້ຫຍັງມາແຕ່ບຸນຊ່ວງເຮືອ? ຊ່ວງເສື້ອ. ເອີ ບຸນຊ່ວງເຮືອ ນ້ອງກະເດີຍໄດ້ຫຍັງ? ໄດ້ເສື້ອ ແລ້ວກະສົ້ງຄືກັນ. ໄດ້ເສື້ອ. ໂດຍ ສົ້ງເສື້ອ. ໂອ້ ໄດ້ຫຼາຍຢູ່ເນາະ. ແບບນີ້ ໄດ້ເສື້ອນີ້ ເສື້ອໂຕນີ້. ໂດຍ. ໂຕເທົ່າໃດຊື້? 50. ໂອ້ ມັນຫຼຸດລາຄາບໍ່? ໂດຍ. ຊ່ວງບຸນເນາະພີ່ນ້ອງເນາະ ມັນກໍຫຼຸດລາຄາແດ່. ພໍ່ເປັນບໍ່ສາບບໍ່? ໃຊ່ ພໍ່ ບໍ່ຮູ້. ຮະ? ບໍ່ຮູ້. ລາວໄປແລ້ວເດ້ ລາວໄປອັນນັ້ນ. ເອົາມາໂຕໃໝ່ ເອົາມາໂຕໃໝ່ມາ. ຄັນລາວເປັນສາບໃຫ້ແດ່ຕິ. ສາບເຈັບໝໍ. ໃຫ້ລາວສາບໄວ້ເນາະ. ເອີ ເວລາມັນ ໝໍມັນແຫ້ງ ເຮົາກໍຂັດອີກ. ມັນແຫ້ງກໍຂັດ ເວລາມັນແຫ້ງກໍຂັດ. ເວລາມັນແຫ້ງ ເຮົາໃຫ້ເຮົາຂັດອັນນັ້ນ ມັນຈຶ່ງງາມ. ຖ້າມັນມີແດດ ມັນກໍຊິແຫ້ງໄວ. ໄປຕອນທ່ຽງນີ້ແພງ ເຄື່ອງຈະບໍ່ແພງປານໃດ. ບໍ່ແພງ. ພໍດີໄປຕອນເລາະກາງຄືນແພງເຄື່ອງ. ມັນແພງ ຄົນຫຼາຍເນາະ. ໂດຍ. ຫາກຄົນກໍຈົນບໍ່ເປັນຍ່າງພີ່ນ້ອງ. ບຽດກັນເລີຍ ຄັນປະກັນເລີຍ ດຽວເສຍເລີຍເດ້ ມີຄົນຫຼາຍເດ້. ປະກັນເສຍໂລດ. ໂດຍ. ອັນນີ້ລາວບອກໄດ້ ຍິນບໍ່? ໂດຍ. ແຕ່ນ້ອງບໍ່ປະດອກ ລາວປະຍ່າງ ແບບນຳກົ້ນເຂົາ. ນ້ອງກະເດີຍ ຢ່າປະກັນເດີ. ຢ່າປະກັນແລ້ວ ມັນຢູ່ໃຫ້ມັນຫຼາຍຄົນໄດ໋. ປະກັນແລ້ວຢ້ານແຕ່ຜູ້ຊາຍແຫຼະ. ນ້ອງກໍເກືອບປະກັນຄືກັນ ແບບຕອນຊື້ສົ່ງຢູ່ນີ້ແຫຼະ ຜູ້ເພິ່ນຂຶ້ນທາງເທິງ ນ້ອງອອກເລີຍບໍ່ເຫັນໃຜ ແລ້ວກໍລົງທາງລຸ່ມ ແລ້ວກໍກັບຄືນຈຶ່ງເຫັນ. ມື້ນີ້ສາບບໍ່? ເບິ່ງໃນ ເບິ່ງໃນເນາະ. ສາບແລ້ວເບິ່ງເນາະ. ແລ້ວລະບໍ່? ແລ້ວແຫຼະ ແຕ່ວ່າຍັງບໍ່ທັນອັນ ແຕ່ວ່າຍັງບໍ່ທັນສາບ ແຕ່ວ່າຂ້ອຍອັນນັ້ນເປິຊື່ ໆ. ຂັດເບິ່ງ ຂັດຕິ. ຍັງບໍ່ທັນຂັດນະ. ຢູ່ໃສ? ໃສ່ຂູດ ຍັງແຫ້ງ ຍັງ ລ້າງແລ້ວ ໄປເອົາທິບ ເອົາອັນນັ້ນມາ ເອົາແນວ ອ້າວ ລາວລ້າງແລ້ວ ຈະເອົາແນວສາບອີກ. ເອົາແລ້ວ ປູນມັນເຫຼືອ ຈະກໍບໍ່ເບິ່ງ. ເຫຼືອໜ້ອຍດຽວ ເຫຼືອຄຸ ເຫຼືອນີ້ຫວາ. ເຈົ້າໜ້າທີ່ 12 ເລີຍເດ້. ເຫຼືອໜ້ອຍໜຶ່ງ ເອົາລະ ຊ້ຳເລີຍພີ່ນ້ອງເອີຍ ຍັງໜ້ອຍດຽວ ກະເທີນຄ່ຳກະເຮັດຈັ່ງໃດ. ນ້ອງພືດ ຈຳເປັນບໍ່ເຮັດ ເປັນບໍ່ສາບ? ບໍ່. ຮະ? ບໍ່ເປັນ. ບໍ່ເປັນ. ໂດຍ. ສາບຊິໄດ້ປູນເນາະວ່າ. ແລ້ວເດ້ ແລ້ວເດ້. ໄປເປິບໍ່ແຫ້ງນະ ຄັນເປິແຫ້ງບໍ່? ສົງສານບໍ່ເຈັບມາຮອດຕອນຄ່ຳ ລະວ່າມາຄ່ຳແລ້ວ ສົງສານບໍ່ເຈັບ. ບໍ່ເຈັບເບິ່ງເລີຍນີ້. ບ່າວແຈັກກໍເບິ່ງຢູ່ໃນນີ້ຄືກັນເດ້. ຄິດຮອດບ່າວແຈັກບໍ່? ຮອດເລີຍຢູ່ພີ່ນ້ອງເອີຍ. ບໍ່ເຈັບ ຖາມ ໄປຄິດຮອດບໍ່ເຈັບ. ຖາມຫາເລີຍເນາະ. ເອົາລາວເບິ່ງນີ້. ບໍ່ ລາວວ່າສົງສານ ຮະ? ບໍ່ເຈັບມາຮອດລະບ່າວເມືອຄ່ຳແຫຼະ ລາວວ່າອັນນັ້ນ. ເມືອຄ່ຳ. ໂດຍ. ເດ້ ເພິ່ນມາ ເພິ່ນມາ. ບໍ່ເຈັບຕົວະວ່າຈະຊິໄປລຽນ ເພິ່ນທວງຄຳສັນຍາລະເດ້. ໂອ້ ຕອນໃດບໍ່ເຈັບເວົ້າ? ຕອນນັ້ນເດີນເດ້ ລາວຂໍເຟສ ລາວບໍ່ໃຫ້ ລາວກໍຊູຊີ ເພິ່ນທວງຄຳສັນຍາ. ລາວຍ່າງໄປທີ່ເພິ່ນເອີ້ນ ລາວກໍຊິບໍ່ໄປ ແຕ່ຍ້ອນລາວບ່າວລາວໄປ. ຢູ່ຫັ້ນເນາະ ເບິ່ງນັ້ນບໍ່ທັນອັນນັ້ນເດ້ ມັນຍັງເປິໄວ້ຊື່ໆ ເປິໃຫ້ມັນພຽງນະ. ຂອງໃຜເນາະ ເຮັດໄດ້ຢ້ານໄດ້ເນາະ ຄຳຢູ່ໄວ້ເນາະ. ໂດຍ. ມີແຕ່ຫີນ. ໂອ້ຍ ບໍ່ມີທາງນັ້ນອີກບໍ່? ເອົ້າ ບໍ່ສາບມັນນັ້ນເດ້. ນີ້ເດ້. ສາບບໍ່? ເອີ ຢ່າເລີຍ. ມື້ອື່ນຈຶ່ງສາບ ມື້ອື່ນສາບ ມື້ອື່ນອີກ ສາບກໍບໍ່ພໍດອກປູນ ນີ້ກໍສາບບາງໆຊື່ໆ. ເອີ ສາບໄວ້ຊິໄດ້ປູນ. ຄ່ຳມືດ ທາງນ້ອງກະເດີຍເພິ່ນກໍທັນອາບນ້ຳໃນ ຄ່ຳມືດ. ບໍ່ອາບເລີຍ. ບໍ່ອາບ ບໍ່ໜາວແຕ່ວ່າ ອາບ. ເຄີຍມີປະຫວັດຕິ? ບໍ່. ມັນເຄີຍມີປະຫວັດບໍ່ອາບນ້ຳແຕ່ວ່າ ເວົ້າບໍ່ໄດ້ ຫ້າມພູດ. ໄປ ເບິ່ງເລີຍ ໂທລະສັບ ໂທລະສັບອ້າຍບໍ່ ຄົນໂທ. ໄປເດ້ ໂທມາ. ພໍ່ອະຫຍັງລະ? ຮະ? ພໍ່ອອກບໍ່? ສັກ ເພິ່ນໂທມາ. ฮัลโหล สวัสดีครับ ครับผม ครับผม ครับ อ๋อ ครับผม ครับ ຖ້າບ່າວແຈັກບໍ່? ນ້ອງທິບພະຈັນ. อ๋อ ບໍ່. ຄັບຜົມ. ຄ່ຳມືດແລ້ວໄດ໋ນີ້ເນາະ. ໂດຍ. ອ້າວ ບ່າວຊາຍກໍຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງໝົດສູ່ຜູ້ສູ່ຄົນ. ກ່ອນອື່ນກໍກັບທັກທາຍສະບາຍດີ ບໍ່ວ່າຈະເປັນຝັ່ງໄທ ຫຼືວ່າຝັ່ງລາວ ທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍ ກໍຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງໝົດສູ່ຜູ້ສູ່ຄົນ. ກ່ອນອື່ນກໍຊິໄດ້ຈົບຄລິບພຽງເທົ່ານີ້ເດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າສະບາຍດີ.